ບ້ານອາດອນ. ເຂົາຖາມວ່າໄປໃສແມ່ເຖົ້າ ເພິ່ນວ່າຊິໄປເກັບຫອຍ ໄປເກັບຫອຍຢູ່ນາ. ໄດ້ຫຍັງຂອງກິນ? ອໍ ກິນເຂົ້າເຈົ້າໂດຍ. ໄດ້ຫຍັງລະຂອງກິນ? ກິນແຈ່ວ. ອໍ ໂອ້ ມັນຊິເກາະເສົາໜ້ອຍດຽວໜຶ່ງ. ມີເຮືອນຄົວ ອັນນີ້ເຕົາໄຟ. ໂຢ ໄດ້ເຮືອນໃໝ່ແລ້ວ ໄດ້ເຂົ້າໃໝ່ເນາະ ບາດນີ້ເນາະ. ແມ່ນແຫຼະ ຍາມນີ້ຍາມເກັບກ່ຽວເຂົ້າເນາະ ກໍຕ້ອງໄດ້ສານກະພ້າ ສານອີ່ຫຍັງຫຼາຍຢ່າງຫັ້ນແຫຼະ ເພື່ອຈະເກັບມັດ 10 ພັນ. ຢູ່ ເຮົາເຄີຍເຫັນຢູ່ຕະຫຼາດສາລະວັນນີ້ ມັດບໍ່ຕ່ຳກວ່າ 15 ຫຼື 20 ນີ້ມັດ. ລົມກັນອີ່ຫຍັງນີ້? ເອົາ ລົມເລີຍ ລົມເລີຍ ເຮົາກໍຊິນັ່ງຟັງຢູ່. ສະບາຍດີທຸກຄົນ ສະບາຍດີອີກເທື່ອໜຶ່ງນະ. ເຮົາກັບມາຈາກພຸ້ນແຫຼະ ແຕ່ມາແຕ່ກຸ່ມ 3 ເມືອງສະໝວຍ ຖ່າຍບໍ່ໄດ້ທຸກຄົນເອີຍ ຝົນຕົກ ບໍ່ມີຫຍັງນະ. ແຕ່ພໍດີເຮົາກໍຈຳເປັນໄດ້ມາຕາມຕິດວິຖີຊີວິດຊົນເຜົ່າປະໂກະ ເຂດເມືອງຕາໂອ້ຍ. ໃນໝູ່ບ້ານແຫ່ງນີ້ຈະເປັນໝູ່ບ້ານອາດອນນະ. ໂອ້ ໝູ່ບ້ານນີ້ກໍເປັນໝູ່ບ້ານທີ່ວ່າໃຫຍ່ກວ້າງເດ້. ໂອ້ໂຫ ບັນຍາກາດຄືວ່າແຫຼະ ທາງນີ້ຝົນບໍ່ໄດ້ຕົກ ແຕ່ວ່າທາງສະໝວຍນີ້ ໂອ້ຍ ຕົກແຮງທຸກຄົນ ເລີຍກໍເລີຍອອກອາກາດບໍ່ໄດ້ນະ. ມື້ນີ້ກໍໄດ້ເຫັນຕາເວັນແດ່ຈັກໜ້ອຍນະ. ທາງພຸ້ນນີ້ບໍ່ໄດ້ເລີຍທຸກຄົນ ບໍ່ໄດ້ ບໍ່ໄດ້ ຝົນຕົກນະ. ເອົາ ເປັນຈັ່ງໃດເຮົາກໍຝາກຕິດຕາມ ແລ້ວກໍເບິ່ງວິຖີຊີວິດສາວຊົນເຜົ່າປະໂກະໃນໝູ່ບ້ານແຫ່ງນີ້ນະທຸກຄົນເອີຍ. ອັນນີ້ກໍເຈົ້າກິນນ້ຳຊາເດ້ ຄວາມສາມັກຄີຂອງຊາວບ້ານເຮົາທຸກຄົນ ຄວາມຮັກຄວາມແພງ. ນີ້ ເອົາ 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 ກິນມາເລີຍນະ ປະຕິເສດລະຕົງ. ເອົາ ຂອບອົກຂອບໃຈ. ນີ້ທຸກຄົນ ເມື່ອແຂກຄົນມາ ເຂົາກໍຕ້ອນຮັບເປັນຢ່າງດີ. ມາເຂດຊົນນະບົດ ເຂດບ້ານເຮົາ ບໍ່ຄືບ້ານອື່ນ. ບ້ານເຮົາກໍຄືບ້ານເຮົາຫັ້ນແຫຼະທຸກຄົນເອີຍ ຄວາມຮັກຄວາມແພງ. ມືຍັງສັ່ນຢູ່ ໜາວທຸກຄົນ ມາແຕ່ສະໝວຍ. ໂອ້ ອີໝາເລບົນຊິສອດແຫຼະ. ບໍ່ ບໍ່ ໄມ່ສອດ. ອໍ ເຂົາເຈົ້າບໍ່ໄດ້ໄປກ່ຽວເຂົ້າ ບໍ່ໄດ້ໄປຮູດເຂົ້າ ຝົນຕົກນີ້ເກັບກ່ຽວຍາກ ເພາະຊ່ວງນີ້ເປັນຊ່ວງທີ່ຖືກລະດູຍາມເກັບກ່ຽວໄດ໋ ຜົນລະປູກນະ. ແຕ່ວ່າມັນໄປບໍ່ໄດ້ທຸກຄົນເອີຍ ກໍຈຳເປັນນະ. ທາງນີ້ຝົນຝອຍ ແລ້ວກໍເຮັດໃຫ້ລົມແດ່ຈັກໜ້ອຍ ແລ້ວກໍໜາວແດ່. ແຕ່ວ່າສະໝວຍນີ້ບໍ່ໄດ້ເລີຍທຸກຄົນ ອອກອາກາດບໍ່ໄດ້ເລີຍ ຈຳເປັນຕ້ອງກັບມາທາງພີ້ ອວຍມາທາງພີ້. ໃຫ້ມີນ້ຳອຸ່ນນະ. ຂໍຂອບອົກຂອບໃຈຫຼາຍໆ. ນີ້ ເອົາ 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 ຕົວນີ້ແຫຼະ ຄວາມຮັກຄວາມແພງທຸກຄົນ. ເຮົາຢູ່ເຮືອນຕິດໆກັນນີ້ ເຮົາຮ້ອງຫາກັນ ເອີ້ນໃສ່ກັນແລະກັນກໍ ໂອ້ ຄັກຢູ່ນະ. ເຂດຊົນນະບົດກໍປະມານນີ້. ຖ້າວ່າເຂດໃນເມືອງບ່ອນທີ່ວ່າແອອັດຫຼາຍ ກໍແອອັດຢູ່ ແຕ່ວ່າເຮົາບໍ່ໄດ້ຮູ້ຈັກກັນອີ່ຫຍັງໃດ. ແຕ່ວ່າອັນນີ້ຄວາມຮັກຄວາມແພງຍັງແບບດັ່ງເດີມເນາະ ເນາະ. ອັນນີ້ກໍເອົາລູກເອົາຫຼານ ເມື່ອເຂົາ ລູກເຂົາເຈົ້າໄປໄຮ່ໄປສວນ ແຕ່ວ່າເພິ່ນເອົາຫຼານໄດ໋. ອີໝາ ເກີດແຕ່ກຸ່ມ 3 ແຕ່ຕາ. ອໍ ເພິ່ນຖາມເຮົາຢູ່ບ້ານໃດ ເຮົາກໍວ່າຢູ່ສະໝວຍ ບ້ານເຂດກຸ່ມ 3 ນີ້ທຸກຄົນ. ເອົາ ເປັນຈັ່ງໃດກໍເລາະບ້ານກ່ອນນະ. ໄປ ອໍ ເອົາໄປຂາຍ. ທຸກຄົນ ເພິ່ນເອົາໄປຂາຍຢູ່ຕະຫຼາດ ຈຳໜ່າຍຢູ່ຕະຫຼາດ. ຕະຫຼາດ. ອໍ ນີ້ເປັນມັດ ມັດອາລິມາຕັບ ໂອ້ຍ 10 ພັນ. ມັດ 10 ພັນ. ຢູ່ ເຮົາເຄີຍເຫັນຢູ່ຕະຫຼາດສາລະວັນນີ້ ມັດບໍ່ຕ່ຳກວ່າ 15 ຫຼື 20 ນີ້ມັດຖົ່ວ. ປູກເອງເນາະ. ປູກເອງ ຈາກທຳມະຊາດເນາະ. ທຳມະຊາດ. ໄກບໍ່ຫວ່າງປູກ ໄຮ່ຢູ່ພຸ້ນນະ? ໄກ ພຸ້ນ. ອໍ ມາແຕ່ປ່າ. ພຸ້ນ. ເອົາ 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 ໄຮ່ເພິ່ນ ເອົາ ເອົາ ໄປ ໄປ ໄປ. ນະ ຢູ່ທົ່ງນີ້ແມ່ນຫຍັງຢູ່ທົ່ງ? ທົ່ງໝາກເຜັດ. ໝາກເຜັດ. ນີ້ ໝາກເຜັດ. ໝາກເຜັດນີ້ພາສາທາງນີ້ຮ້ອງແນວໃດ? ຕຽວ ຕຽວ. ຕຽວ. ໂອ້ ຕຽວ. ທາງນີ້ເປັນ ພາສາເອີ້ນຕຽວ. ປະໂກະບໍ່? ປະໂກະ ປະໂກະ ຕຽວ ເນາະ ຕຽວ ຕຽວ. ຕຽວ. ພາສາລາວອະ ໝາກເຜັດ. ໝາກເຜັດເນາະ. ເອົາ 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 ພໍດີເຮົາກະພາທີມງານໄປນຳເນາະ ບ່າວໂນດພາເລາະ ກໍພາເລາະບ້ານ ເຂດຊົນນະບົດໄດ໋. ໂອ້ ນ້ຳສະດວກສະບາຍ ໃຊ້ໄດ້. ໂອ້ ໂຕນີ້ບ່ອນປູກຜັກ ເກັບໄຟ ເກັບຟືນ ບໍ່ແມ່ນໄຟ. ເອົາ ທຸກຄົນເອົາ ປຸບ ຊິລົງໄປທາງລຸ່ມກ່ອນນະ. ຕົວມາປົວມາ ບໍ່ໄປໄດ້ເລີຍ ບໍ່ຊິສອດ. ໂອ້ ເຂົາເຈົ້າຊິໄປກ່ຽວເຂົ້າ ຊິກ່ຽວແນວໃດຝົນຕົກ? ອີມາໂຮຍກ່ຽວບໍ່? ອີມາໂຮຍສອດອີຕະ. ໂອ້ຍ ລຳບາກເລີຍອັນ. ອໍ ຝົນຕົກກໍບໍ່ໄດ້ກ່ຽວເນາະ ຝົນຕົກເດ້. ນ້ອຍໆກໍໄປນຳບໍ່ນີ້? ເລີ ຜູ້ນ້ອຍໆກໍໄປນຳລູກລາວ. ເອີ ເອົາໆ ນີ້ ລູກເພິ່ນ ເພິ່ນກໍພາໄປນຳເລີຍເດ້ບັດນີ້ນະ ໄປກ່ຽວເຂົ້າ. ໂອ້ໂຫ ເຂດຊົນນະບົດກໍປະມານນີ້. ອຳມາລາຍເຍົາຕະແຕ່ດຸງ ຮະ ຈະໂດຍ ເພິ່ນໄປກິນເຂົ້າ ຢູ່ໃສວ່າກິນເຂົ້າ? ອາດ ອາດ ອໍ ພັກຜ່ອນ. ບໍ່ໄດ້ໄປກ່ຽວເຂົ້າບໍ່? ບໍ່ ແບບວ່າຝົນຕົກ ໄປໄມ່ໄດ້ ໄປບໍ່ໄດ້ ຝົນຕົກ. ໂອ້ ອຸ້ມນ້ອງໝາຢູ່ເນາະ ຕາແພງແທ້ນ້ອງໝາເພິ່ນນະ. ໄປບໍ່ໄດ້ ຝົນຕົກທຸກຄົນເອີຍ. ນີ້ ແນກເຮືອນຄົວ ອະລັງມາດຸກເບະລັງ ລຸງຕາຈາ. ອໍ ອັນນີ້ເຮືອນນອນເນາະ. ໂອ້ ໂຕນີ້ເປັນເຮືອນຄົວ ຄິດວ່າເປັນເຮືອນໃຫຍ່ ນອນພັກຜ່ອນອີ່ຫຍັງຢູ່ນີ້ ບໍ່ແມ່ນ ເປັນເຮືອນຄົວຊື່ໆທຸກຄົນ. ໄປ ພາເລາະກາງບ້ານອີກ. ສຳບາຍດີແຮ ມື້ນີ້ຢູ່ໂຊກັນ ມື້ນີ້ຢູ່ນັ້ນແຕ່ວ່າ ໂອ້ ເອີຍ ອີມາເລບອນຊິຊອດຊິຊອຍມາ. ໂອ້ ຖາມວ່າບໍ່ໄດ້ໄປກ່ຽວເຂົ້າກ່ຽວອີ່ຫຍັງບໍ່? ບໍ່ໄດ້ເນາະ ບໍ່ໄດ້ມີເພິ່ນວ່າ. ເອົ້າ ອີສັງອັນນີ້ ມັນເປາະ ເຂົ້າເມົາບໍ່? ເອີ ເອົາ ໄປໃສລະນີ້? ໂອ້ ເມືອເຮືອນພຸ້ນ ເຮືອນຢູ່ລຸ່ມພຸ້ນນະ. ນີ້ລູກເພິ່ນ ເພາະວ່າເຂດຊົນນະບົດ ເຂດອັນເຮົານີ້ ເຮືອນຕິດໆກັນ ກໍໄປຫາລົມນຳໝູ່ຄູ່ກໍສະດວກສະບາຍທຸກຄົນ ເຂດຊົນນະບົດເຮົາ. ເອົາ ນີ້ແຫຼະສິ່ງທີ່ຈຸດດີເຂດບ້ານເຮົາ ເມື່ອເຮົາເຮັດເຮືອນແບບຕິດໆກັນ ກໍໄປຫາມາສູ່ກັນໄດ້ ຮູ້ຈັກກັນເບິດທຸກຄົນເນາະ ເນາະພໍ່ເຖົ້າເນາະ. ຕະມອນເນ ອາແກກ່ອນ ຕະມອນນະ ເຈົ້າໄງປົກເອີຍ ບໍ່ຊິຊອດ ໄປກ່ຽວເຂົ້າລູກຫຼານ. ຖາມວ່າລູກຫຼານໄປໃສ? ໄປກ່ຽວເຂົ້າ ໂຢ ໄປກ່ຽວເຂົ້າ ຝົນຕົກນີ້ຊິກ່ຽວແນວໃດບໍ່ເດ? ໂອ້ ເຮືອນຄົວ ອັນນີ້ກໍເຮືອນໃຫຍ່ ເຮືອນນອນ ຕ້ອນຮັບແຂກ ເຮືອນຄົວນະ ວິດຖ່າຍເອົາ ຟືນໄຟເພິ່ນເກັບນະ ຄົນເອີຍ. ໄປໆ ເລາະໄປເລີຍເຮົາ. ເຮືອນຂອງເຂົາເຈົ້າກໍແບບນີ້. ໂອ້ ປູກຜັກເນາະ ຄັກສຸດເລີຍ. ເອີ ນີ້ ເອົາ ຄືເຮັດເຮືອນຖີ່ໆກັນເລີຍ. ໂອ້ ສຸດຍອດ ຖີ່ຂະໜາດເລີຍເຮືອນເຂົາເຈົ້າ. ສະບາຍດີ ສະບາຍດີ. ເລີ ຈອນຈີຈ້າ ອໍ ກິນເຂົ້າ. ເລື່ອນນະ ຫາຍຸມທຸມດາດຸເອ ເຈົ້າຕາງເກ ເຮົາວ່າຫອມຂະໜາດເນາະ. ເອົາ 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 ຈ້າ ຈ້າເລິງ ເອີ ເປັນຊ່ວຍອັນນີ້. ເອົາ ສະບາຍດີເນາະ. ເອົາມາຢູ່ຕາຍ ຕາຍຍາຈູຍ. ໂອ້ ສານອັນນັ້ນນະ ມັນ ເອີ ຕອກເພິ່ນກຳລັງຈັກຕອກຢູ່ ຊິສານອີ່ຫຍັງເກາະ. ເອົາມາລາວດອກອາຈຸຍ ເຈົ້າແມ່ ມັນເປັນວ່າ ໂອ້ ເອົາມາງານຢູ່ຕະ. ໂອ້ ກິນເຂົ້າຄືວ່າມີງານມີອີ່ຫຍັງ ມີອີ່ສັງໄດ໋ທຸກຄົນ. ກໍເລີຍດຸງຕິດໆກັນເລີຍ ຕິດໆກັນໄດ໋. ເອີ ເຮືອນຄົວແນ່ນີ້. ເອີ ນີ້ຄືວິຖີຊີວິດຂອງເຂົາເຈົ້າ ກຳລັງກິນເຂົ້າກິນນ້ຳ ປັ້ນເຂົ້າຢູ່. ອ້າວ ອ້າວ ເຊີນແຊບ ເຊີນແຊບ. ເຂົາເຈົ້າກໍໜ້າຈະຊ່ວຍຮູດເຂົ້າບໍ ຫຼືວ່າຫຼົກມັນບໍ ຂ້າເປັດໄດ໋. ເອີ ໝູ່ບ້ານນີ້ເລາະຈົນເມື່ອຍກໍຍັງບໍ່ສຸດ ຍັງບໍ່ສອດນະ ຈົນຮອດລຸ່ມພຸ້ນທຸກຄົນ. ຄັກເດ້ເນາະ ເອີ ກວ້າງອີ່ຫຼີບ້ານນີ້ ເປັນພາສາປາໂກະເບິດ. ກິນເຂົ້າກະຈາໂດຍ ຄ້າຍຄືກັນເລີຍກັບພາສາກະໂດ. ຊິເລາະໄປທາງນີ້ກ່ອນ. ຕຸມາເລີຍ. ໂອ້ ສ່ວນຫຼາຍເຂົາເຈົ້າສານອີ່ຫຍັງປະ? ສານກະຂ້ອງ ສານກະດຸງອີ່ຫຍັງຫຼາຍຢ່າງ. ໂອ້ ມາບໍ່ ຢູ່ຕາຍບໍ່? ຕາຍແຕ່. ໂອ້ ສານກະພ້າເນາະ. ອໍ ແມ່ນແຫຼະ ຍາມນີ້ຍາມເກັບກ່ຽວເຂົ້າເນາະ ກໍຕ້ອງໄດ້ສານກະພ້າ ສານອີ່ຫຍັງຫຼາຍຢ່າງຫັ້ນແຫຼະ ເພື່ອຈະເກັບກ່ຽວ ເພື່ອຈະໃສ່ເຂົ້າ ເພາະວ່າເຂດຊົນນະບົດນີ້ເພິ່ນຊິ ເວລາໄປກ່ຽວເຂົ້າກໍຕ້ອງໃສ່ກະພ້າ ຈະມາສະດວກສະບາຍ ເຮົາຈະອອງເນາະ ອອງໃສ່ເມືອບ້ານເດີ. ນີ້ລະ ນີ້ລະ ຮອດຍາມເກັບກ່ຽວໄດ໋ບາດນີ້ ເຮັດໄດ້ລະບາດນີ້. ເອົາທຸກຄົນ ອັນນີ້ກໍເປັນລວດລາຍສີມືຂອງຜູ້ເພິ່ນເນາະ ຜູ້ເນາະ. ເຢີ ປະມານຈັກມື້ຈຶ່ງແລ້ວບໍ່ປູ່? ສອງສາມມື້ ສອງສາມມື້ກໍເສັດແຫຼະ. ບໍ່ໄດ້ເຮັດວຽກຫຍັງ ມີແຕ່ສານກະຕ່າກະພ້ານີ້ສາມມື້. ໂອ້ ຖ້າບໍ່ໄດ້ ຖ້າບໍ່ຄາວຽກແນວອື່ນນີ້ ສອງມື້ກໍລຽບຮ້ອຍເນາະ ໃຊ້ງານໄດ້. ໂອ້ ແນວນັ້ນ ໄວ ຄັນໄວກໍໄວ ເນາະ ຜູ້ທີ່ໄວກໍໄວເນາະ. ໄວແລ້ວ ວຽກຫຼາຍ ວຽກຫຼາຍ ຈັກຊິໄປນີ້ໄປນັ້ນ ອາໄສຍາມເວລາວ່າງກໍໄດ້ຈັບເນາະ ໄດ້ສານ. ເອົາ ອັນນີ້ບໍ່ເຮືອນປູ່? ອໍ ເອົາ ລູກຫຼານໄປໃສ? ໄປກ່ຽວເຂົ້າໝົດບໍ່? ລູກຫຼານກໍໄປກ່ຽວເຂົ້າໝົດແຫຼະ. ເອົາ ຫຼານເລາະກັນເດີປູ່ເດີ. ເອົາ ໂຊກດີ ໂຊກດີ ມີແຮງ. ນີ້ຄືຂ້າງໃນເຮືອນເພິ່ນນະ ເຮືອນຄົວ. ເອົາ ເລາະກ່ອນທຸກຄົນເອີຍ. ເປັນໝູ່ບ້ານທີ່ບ້ານໃຫຍ່ອີ່ຫຼີເດ້. ກໍເລາະໄດ້ເບິ່ງເຮືອນຊານບ້ານຊ່ອງເຂົາເຈົ້າ ກໍຊິບໍ່ມີອີ່ຫຍັງຫຼາກຫຼາຍ. ເບິ່ງໝູ່ບ້ານເຂດຊົນນະບົດ. ໂອ້ ບ້ານເຂົານີ້ມັກປູກຕົ້ນໄມ້ເດ້ເນາະ. ເຫັນເພິ່ນເຮັດອັນນີ້ຄືໜ້າຈະປູກຕົ້ນໄມ້ອີ່ຫຍັງບາງຢ່າງເດ້. ກໍໂອເຄຢູ່ບ້ານເພິ່ນ. ໂອ້ ນີ້ຄືກາງໆບ້ານ. ນີ້ ໂອ້ ບ່ອນນີ້ຈະເປັນບ່ອນເດີ່ນບ້ານຂອງບ້ານແຫ່ງນີ້ເນາະ ສາມາດຫຼິ້ນກິລາ ຫຼິ້ນອີ່ຫຍັງກັນໄດ້ເນາະ. ເອົາ ເລາະໄປເລື້ອຍໆ. ເຮັດຫຍັງປ້າ? ເບິ່ງເອື້ອຍເພິ່ນເຮັດຫຍັງນະ. ໂອ້ ໄດ້ເຂົ້າໃໝ່ໆເນາະ. ຫັ້ນເດ ແນວນີ້ກໍໄດ້ກິນເຂົ້າຫອມເລີຍເນາະ ອາຍະເນາະ. ສະຫຼະ ເອົາມາຫັ້ນແຫຼະ ມັນຕົ້ງ. ໂອ້ ຈະເປັນເຂົ້າໃໝ່ໆໄດ໋ທຸກຄົນ ໄດ້ກິນເຂົ້າຫອມໆ. ບໍ່ໄດ້ໄປກ່ຽວບໍ່ມື້ນີ້? ບໍ່ໄດ້ໄປຮູດບໍ່? ບໍ່ ຝົນຕົກ ໄປຍາກເນາະ. ຕົກຄູ່ມື້ບໍ່ແມ່ເຖົ້າຢູ່ນີ້? ຝົນຕົກ ບໍ່ນິກຕັນນະຮະ? ບໍ່ ຝົນຕົກຄູ່ມື້ເນາະ ແຕ່ວ່າບໍ່ແຮງຄືສະໝວຍ. ທາງສະໝວຍແຮ່ງຕົກແຮງກວ່ານີ້. ໂຢ ໄດ້ເຮືອນໃໝ່ແລ້ວໄດ້ເຂົ້າໃໝ່ເນາະ ບາດນີ້ເນາະ. ເຮືອນລະໃໝ່ ຄວາມສຸກເອີຍ ແບບນີ້ທຸກຄົນເອີຍ ເຮືອນໃໝ່ໆ ໄດ້ກິນເຂົ້າໃໝ່. ໂອ້ ທີ່ນີ້ກໍຄືບ່ອນລ້າງຖ້ວຍນະ. ເອົາ ເລາະກ່ອນເດີປ້າເດີ ແມ່ເຖົ້າເດີ. ເອົາ ເລາະກ່ອນ ເລາະກ່ອນ. ນີ້ ອ້າວ ອັນນີ້ເປັນເຮືອນຄົວຄືກັນບໍ່? ຕົວນັ້ນເປັນເຮືອນຕ້ອນຮັບແຂກ ແມ່ນບໍ່? ໂອ້ ແລ້ວຕົວນີ້ເດ? ອໍ ອັນນີ້ກໍເຮືອນຄົວອີກ ຄືວ່າຫຼາຍແທ້ເຮືອນຄົວ. ໄດ້ກໍເຮືອນຄົວ. ນີ້ ຍາມນີ້ກໍຍາມທີ່ວ່າກ່ຽວເຂົ້າ ກໍບາງຄົນກໍຕ້ອງໄດ້ສານນະ ກະພ້າ ສານກະດົງ ສານອີ່ຫຍັງຫຼາຍໆຢ່າງທຸກຄົນເອີຍເນາະ. ສະບາຍດີແມ່ເຖົ້າ. ບັນຊ່ວຍຫຍັງຍະ? ບັນຊ່ວຍ. ຕະມາ ຕະມາແນະມາເຈົ້າແຈ້ງ ໂອ້ ເລີ ງາປຸຈິຊອດເດ້. ອໍ ຖາມວ່າສະບາຍດີບໍ່? ອັນນີ້ຍ່າເພິ່ນກະ ຕາມເບິ່ງກະໜ້າຈະເປັນອາຍຸປະມານ 80 ຫຼື 70 ກວ່ານີ້ເນາະ. ລຸ້ນເກົ່າ. ແປກລໍ ອໍ ຖາມ ໄປເກັບ ເຮົາຖາມວ່າໄປໃສແມ່ເຖົ້າ ເພິ່ນວ່າຊິໄປເກັບຫອຍ ໄປເກັບຫອຍຢູ່ນາ. ອໍ ຕົວມາດຸງອາກະຕົວມາ ຮະ ດຸງອາກະຄືຕົວມາ ອາມາ ດຸງໄມ້ຕົວມາອາກະ ຕີ ຕົວຢຕີ ອໍ ຢູ່ພຸ້ນໄດເຮືອນ ຕີ ດຸງໄມ້ຕີ ອໍ ເພິ່ນຊິໄປເກັບຫອຍ ນີ້ ກໍຈຸຍລະ ເພິ່ນຊິໄປເກັບຫອຍ. ເອົາ ໄປ ໄປເລີຍ ເອົາ ໂປະ ໂປະ ໄປ ເອົາ ບໍ່ມີລູກຊາຍ ເພິ່ນວ່າຢູ່ຜູ້ດຽວ ເພິ່ນວ່າ. ເອົາ ລູກຍິງກໍເອົາຜົວ ເອົາຜົວແລ້ວ ບໍ່ໄດ້ຢູ່ນຳແມ່ເຖົ້າໃດ ບັດນີ້ແມ່ເຖົ້າໄປຢູ່ຜູ້ດຽວເພິ່ນນະ. ແມ່ເຖົ້ານີ້ຕາມເບິ່ງອາຍຸຫຼາຍ ກໍມາອາຍຸໃໝ່ແມ່ເຖົ້າ ບົນກໍເລີຍ 90 ຢາອາຍຸ ປະມານອາຍຸປະມານ 90 ໄດ໋ ລຸ້ນແມ່ເຖົ້າເຮົາແຕ່ກີ້ ແຕ່ວ່າແມ່ເຖົ້າເຮົາເສຍແລ້ວ. ເອົາໄປແມ່ໄປ ຕາມສະບາຍ ຕາມສະບາຍ. ນີ້ເພິ່ນຊິໄປເກັບຫອຍຫາຢູ່ຫາກິນຕາມພາສາບ້ານເຮົາແຫຼະທຸກຄົນ. ໂຢ ນະ ເຮືອນເພິ່ນນີ້ເພິ່ນຕັ້ງເສົາແບບນີ້ເລີຍໄດ໋. ໂອ້ໂຫ ນີ້ທຸກຄົນເນາະ ນີ້ ຈະວິດ ໜ້າຈະວິດໜ້ອຍດຽວໜຶ່ງນະ. ກໍຊິໄປເລີຍ ອີ່ຫຍັງປະມານນີ້ແຫຼະເດ້. ອັນນີ້ກໍຕິດໜ້ອຍດຽວໜຶ່ງໄດ໋. ໂອ້ ແຕ່ເຮືອນນີ້ເພິ່ນຍັງຢູ່ ອັດສະຈັນ. ໂອ້ ມັນຊິເກາະເສົາໜ້ອຍດຽວໜຶ່ງ. ມີເຮືອນຄົວ ອັນນີ້ເຕົາໄຟ ມີເຕົາໄຟຢູ່ໃນກໍເປັນເຮືອນຄົວ ແລ້ວກໍເຮືອນໃຫຍ່ພ້ອມເດ້. ເສົາເຮືອນນີ້ ແຕ່ວ່າລົມພາຍຸ ຫຼື ລົມແຮງພັດສ່ຳໃດກໍບໍ່ໄປ. ເຂດໃນມອກໃນເມືອງນີ້ ເຮັດແບບຕຶກສູງໆ ເອົາປູນມາເທ ເຮັດແບບດີໆ ລົມພາຍຸ ຖືກລົມເຮັດໂຍກ. ນີ້ເຫັນລົມບໍ່ ແຮງໆ ທຸກຄົນ ສັງເກດຈາກໃບໄມ້ເນາະ ມັນຍັງພັດ ແຕ່ວ່າເຮືອນບໍ່ເປັນຫຍັງ. ໂອ້ ມີເທັກນິກແບບໃດອີກຂອງເຂົານະ ສ້າງບ້ານສ້າງເຮືອນ. ນີ້ ອັນນີ້ກໍມີເຮືອນຄົນຢູ່ໄດ໋ນີ້ເດ້ເນາະ ເຮືອນເຂົາເຈົ້າໄດ໋ນີ້ ມີຄົນອາໄສເດ້ ເຮືອນນ້ອຍໆ ຈັ່ງຊີ້. ອໍ ເຮືອນນ້ອງຫຼ້າຜູ້ນີ້. ອໍ ແຕ່ວ່າພໍ່ແມ່ເພິ່ນບໍ່ຮູ້ວ່າໄປໃສ. ແຕ່ໜ້າຕັບດຸງຫຍັງ ນີ້ເຮືອນເພິ່ນ. ໂອ້ ອ້າວ ຂອບໃຈ ຂອບໃຈ ເພິ່ນບອກໃຫ້ຂຶ້ນເຮືອນ ແຕ່ວ່າເຮົາບໍ່ໄດ້ຂຶ້ນ. ນີ້ບ້ານອາດອນ ແລະ ບໍ່ໃນໂປຊິສອດເດ້ ບໍ່ໄດ້ໄປກ່ຽວເຂົ້າ ຝົນຕົກຄືວ່າແຫຼະ. ແນ່ກິເບ້ໄປເຢີ ເຮືອນຄົວ ກັນໄວ້ບໍ່ໃຫ້ແບະຂຶ້ນ. ເລື່ອງອີຫຍັງແນ່ ຢູ່ຂ້າງໃນນີ້ເຮົາຂໍເບິ່ງ ນີ້ເຮືອນຄົວ. ໂອ້ ເນາະ ໝໍ້ແພັກແຕ່ກະປົກອີຫຍັງ ເພິ່ນເຮັດຢູ່ຄົວກິນປະມານນີ້ໄດ໋. ຢູ່ຂ້າງໃນ ວິຖີຊີວິດຂອງຊາວບ້ານ ບໍ່ໄດ້ມີຕູ້ເຢັນອີຫຍັງ ຫາເກັບຜັກເກັບມື້ນີ້ກິນມື້ນີ້ ເກັບມື້ໃດກິນມື້ນັ້ນ. ຖ້າໄດ້ຊີ້ນໄດ້ເນື້ອກໍມີແຕ່ຍ່າງແຫ້ງ ບໍ່ໄດ້ມີຕູ້ເຢັນ ບໍ່ໄດ້ມີຕູ້ແຊ່. ໄດ້ຫຍັງຂອງກິນ? ອໍ ກິນເຂົ້າຈ້າໂດຍ. ໄດ້ຫຍັງລະຂອງກິນ? ກິນແຈ່ວ. ອໍ ນີ້ຢູ່ຜູ້ດຽວຫວາ? ຢູ່ຜູ້ດຽວ. ຢູ່ຜູ້ດຽວ. ລູກເມຍເດ້? ບໍ່ມີ. ບໍ່ໄດ້ມີລູກ ບໍ່ໄດ້ມີເມຍ. ເມຍກໍເສຍໄປແລ້ວ. ເສຍໄປແລ້ວ. ລູກເດ້? ລູກກໍຄືກັນ. ລູກກໍເສຍ. ລູກຍິງລູກຊາຍບໍ່ມີ? ລູກຊາຍບໍ່ມີ. ລູກຊາຍບໍ່ມີ. ລູກຍິງເດ້ ເອົາຜົວ? ບໍ່ມີ. ບໍ່ມີ. ຢູ່ຜູ້ດຽວໂດດດ່ຽວ. ເຂົ້າປີນີ້ໄດ້ຫຼາຍຢູ່ບໍ່? ນີ້ລະ. ຮະ? ນີ້ລະເຂົ້າ. ໂອ້ ບໍ່ນະ ເຂົ້າໄຮ່ບໍ່ໄດ້ໄປຫູດບໍ່? ບາງນະ ເຖົ້າແລ້ວເຂົາຢູ່ພູພຸ້ນ. ໂອ້ ເຂົ້າຢູ່ພູພຸ້ນນີ້. ໂອ້ ເພິ່ນຍັງມີເຂົ້າກິນ ເຂົ້າເຈົ້າ. ເຂົ້າເຈົ້າ ກິນເຂົ້າເຈົ້າເລີຍ. ເຮັດຢູ່ຄົວກິນຜູ້ດຽວ. ເຂົ້າຢູ່ພູບໍ່ໄດ້ໄປຫູດເທື່ອເນາະ. ບໍ່ໄດ້ໄປກ່ຽວເທື່ອເນາະ. ຝົນຕົກເນາະ ໄປຍາກເນາະ. ຍາກແລ້ວ. ເອີ ແມ່ນໆໆໆໆ ຕົວນີ້ກໍເປັນ ເຖົ້າໆແລ້ວ ເນາະ. 60 ປາຍແລ້ວ. 60 ປາຍປີ. ຂຶ້ນບໍ່ໄດ້ ຄັນບໍ່ມີລົດຫັ້ນ ເນາະ ແມ່ນໆ ລູກເມຍນີ້ເສຍໄປປະມານຕັ້ງແຕ່ຈັກປີລະ ໄດ້ບໍ່ 10 ກວ່າປີ? ໂອ້ຍ ກວ່າ 19 ປີແລ້ວ. ໂອ້ ລູກເມຍເສຍນານກວ່າ 19 ປີ ເພິ່ນຢູ່ຜູ້ດຽວໄດ້ບາດນີ້. ເອົ້າ ເຮືອນຄົວກໍຢູ່ນີ້ ບັດນອນກໍຢູ່ນີ້ ຮັບແຂກເດ້ ກໍຢູ່ນີ້ເນາະ ແຂກຄົນມາ ມາເທົ່ານັ້ນນັ້ນ. ອໍ ເຄື່ອງຂ້າງ ທຸກຄົນເອີຍ ນີ້ ບໍ່ມີຫຍັງ. ຄືວ່າເດີທຸກຄົນ ຖ້າຜູ້ໃດທີ່ຢາກຊ່ວຍເຫຼືອເພິ່ນກໍສາມາດມາຊ່ວຍໄດ້ ຊິສະພານສາຍບຸນໃຫ້ກໍໄດ້ທຸກຄົນນະ. ຄັບ ອີ່ຕົນເພິ່ນເດ້ ນີ້ເຮືອນເພິ່ນຢູ່ຜູ້ດຽວ. ໂອ້ ໂດຍໆໆ ນີ້ບັນໄດເພິ່ນນະ. ບາງຄົນທີ່ມີຢູ່ມີກິນອີ່ຫຼີ ແຕ່ບາງຄົນກໍທຸກຍາກອີ່ຫຼີໄດ໋. ແຕ່ວ່າເຊົາເພິ່ນກໍຄືວ່າແຫຼະ ເພິ່ນກໍສະຫຍອງເທິງຄືກັນ. ໂອ້ ໂດຍໆໆ ເອົາໆໆ ຂໍເປັນກຳລັງໃຈ. ໂດຍ ນີ້ລະເຮືອນເພິ່ນ. ອັນນີ້ກໍອີກຄອບຄົວໜຶ່ງທຸກຄົນເອີຍ. ອໍ ສະບາຍດີແມ່ເຖົ້າ. ໂອ້ ໜ້າຈະເປັນພີ່ນ້ອງກັນເນາະ. ເຮັດຫຍັງໝໍນີ້? ອໍ ເນາະ. ໂອ້ ເຈີແຕ່ເຮືອນທີ່ວ່າຄົນທຸກຄົນຍາກ ຊິໄດ້ເປັນສະພານບຸນຊະບໍ່? ຢາກຊ່ວຍເຫຼືອເຂົາ ຢາກຊ່ວຍບໍ່ໄດ້ ເຮົາບໍ່ມີເງິນບໍ່ມີຄຳ. ໂອ້ ອັນນີ້ບໍ່ແມ່ນຜັກເພິ່ນເນາະ ແຕ່ຜັກຜູ້ອື່ນໜ້າຈະ ກໍໜ້າຈະເລີຍ. ໂອ້ຍ ມີຜັກມີຫຍ້າເພິ່ນປູກໄວ້ທີ່ນີ້ນະ ຜັກບົ້ງບັກງາມທຸກຄົນນະ ແລ້ວກໍຍຳສະຫຼັດ ຂອງ ໜ້າຈະເປັນຂອງຜູ້ອື່ນດອກ ເພິ່ນກໍບໍ່ແມ່ນຂອງເພິ່ນ ເພາະວ່ານີ້ຕາໜ່າງຫຍັງຕ່າງໆ ເຂົາບໍ່ສາມາດຈະຊື້ໄດ້ ຢ້ານວ່າໄດ໋. ມີຜັກໃຫ້ປູກກິນໄດ້ ມີຕົ້ນບັກພ້າວ. ອັນນີ້ຄືໄໜເຂົ້າໂພດ ເພິ່ນເກັບໄວ້ປູກໄວ້ປີໜ້າ. ໂອ້ ເຂົ້າປ່ຽນເນາະ ເພິ່ນເຮັດຢູ່ກອງຕາລາງເຮືອນນີ້ ສາມາດເກັບເຄື່ອງຂອງໄດ້ຫຼາຍໆຢ່າງທຸກຄົນ ນີ້ເນາະ. ເອົາ ໄປປ່າໄປດົງເພິ່ນຂາດຕົວນີ້ບໍ່ໄດ້ ເພິ່ນສານນີ້ຈະເປັນໃບຫວາຍເລີຍເດ້ ທົນທານ. ໂອ້ ມີໄກ່ຢູ່ຫັ້ນ. ເພິ່ນລ້ຽງໄກ່ທຸກຄົນ. ໂອ້ ຍັງຕຳເຂົ້າຢູ່ນີ້ ມີຄົກມອງອີ່ຫຍັງແຫຼະ ອັນຕຳເຂົ້າ ເປັນເຮືອນຂອງຫຼັງນີ້ເດ້. ເພິ່ນມີຮ້ານສ້ອມແປງເນາະ ຮ້ານສ້ອມແປງຢູ່ບ້ານເລີຍ ສະດວກສະບາຍທຸກຄົນເອີຍ. ຜູ້ໃດກາຍໄປກາຍມາ ຖ້າວ່າລົດລາງເພຫັ້ນນະ ສາມາດມາແປງຢູ່ເຮືອນຢູ່ຮ້ານເພິ່ນໄດ້ເດ້ ກໍພໍໄດ້ແກ້ເດີ. ອັນນີ້ສ້ອມແປງລົດຈັກທຸກຊະນິດ. ເອົາ ນີ້ມີເບີໂທເພິ່ນ ທາງເຟສບຸກ ອັນນີ້ຄືເບີໂທ ຖ້າຜູ້ໃດທີ່ວ່າໄປຕາມທາງດຳເນາະ ແຕ່ບໍ່ຮູ້ວ່າມັນມີບ່ອນສ້ອມແປງລົດຈັກ ກໍສາມາດຕິດຕໍ່ທາງເຟສເພິ່ນກໍໄດ້ເນາະ. ນີ້ເບີໂທເພິ່ນກໍໄດ້ເດີ ຢູ່ບ້ານອາດອນ. ຖ້າຜູ້ໃດທີ່ວ່າໃກ້ໆນະ ໃກ້ໆເຂດນີ້ ເພິ່ນກໍສາມາດໃຫ້ບໍລິການໃຫ້ໄດ້ ຍົກຕົວຢ່າງວ່າປ່ຽນອີ່ຫຍັງໄດ້ຫຼາຍຢ່າງໝົດໄດ໋ທຸກຄົນນະ. ນີ້ ໂອ້ໂຫ ໝູ່ບ້ານນີ້ສຸດຍອດເນາະ ກະມ່ວນແທ້ ເຂົາລົມກັນນະທຸກຄົນ. ເອົາ ລົມ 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 ໂອ້ ລົມກັນອີ່ຫຍັງນີ້. ເອົາ ລົມເລີຍ ລົມເລີຍ ເຮົາກໍຊິນັ່ງຟັງຢູ່. ເນາະ ມີຮ້ານເຊີຢູ່ນີ້ ຮ້ານສະດວກຊື້ ຊື້ນ້ຳຊື້ໃນກໍໄດ້ທຸກຄົນ. ນີ້ ມີຕູ້ແຊ່ ບາງຄອບຄົວກໍມີຕູ້ແຊ່ ແຊ່ເນື້ອ ແຊ່ຜັກ ແຊ່ຊີ້ນ ອີ່ຫຍັງຕ່າງໆ ຄັກ ຄັກໆໆ ນີ້ ເອົາ ເຂົາເວົ້າເປັນພາສາປາໂກະ ສານເປັນນີ້ກໍຄົນເຖົ້າຄົນແກ່ເດ້. ໄວລຸ້ນນີ້ໂຢ ຄືໄວລຸ້ນສ່ຳລູກສ່ຳຫຼານນີ້ ບໍ່ໄດ້ ເຮັດບໍ່ໄດ້. ຖ້າບໍ່ຮຽນກໍບໍ່ເປັນ ຖ້າບໍ່ເຫັນກໍບໍ່ຮູ້ເນາະ. ແຕ່ວ່າຄົນເຖົ້າຄົນແກ່ນີ້ ເກືອບທຸກຄົນເຂົາເຮັດໄດ້ ເລື່ອງສານບໍ່ ກະດົງບໍ່ ຫຼືກະພ້າອີ່ຫຍັງຕ່າງໆບໍ່ ກະບຸ້ງບໍ່ນະ ເປັນເບິດນະ. ຄົນເກົ່າ ຄົນເກົ່າ ຄົນເກົ່າຄົນແກ່ນີ້ ບໍ່ມີແນວຊື້ນະ. ແມ່ນ ພໍ່ເຖົ້າເອີຍ ແຕ່ກີ້ຫັ້ນບໍ່ມີເງິນບໍ່ມີຄຳ. ແມ່ນ ດຽວນີ້ບໍ່ແມ່ນຄືດຽວນີ້ ເນາະ. ດຽວນີ້ ບໍ່ມີເງິນບໍ່ມີຄຳແລ້ວ ຖືວ່າເຈົ້າບໍ່ມີເລີຍ. ບໍ່ມີເລີຍ. ໂອ້ ແມ່ນ ຄັນເຮັດໄດ້. ແມ່ນ ສະໄໝແຕ່ກີ້ນີ້ຕ້ອງການຊື້ນີ້ເກືອແປ້ງນົວເທົ່ານັ້ນ. ເອີ. ອໍ ແມ່ນພໍ່ເອີຍ. ແປ້ງນົວ ເອີ ຊື້ເອົາ. ເອີ ຊົງເຊື່ອ ໂຕນັ້ນນັ້ນ. ແມ່ນ. ຂ້ອຍບໍ່ຮູ້ຜະລິດນະ. ເອີ. ບໍ່ເປັນຜະລິດ. ແມ່ນໆໆ ເຮົາເຮັດບໍ່ເປັນ ໂຕນັ້ນຈຳເປັນຕ້ອງຊື້. ເລື່ອງກະພາ ເລື່ອງກະເຈາະອັນນີ້ເຮັດ. ເອີ ບໍ່ຈຳເປັນຊື້ເນາະ ເຮັດເອົາເລີຍ. ແມ່ນ ເພາະວ່າເຂດຊົນນະບົດໂຕນັ້ນເຂົາຕ້ອງການໄດ໋. ເອີ. ເອົາ ຂໍຂອບອົກຂອບໃຈພໍ່ເຖົ້າເອີຍ. ລູກຫຼານຊິເລາະກັນເດີ. ເອີ ເຈົ້າ ເຈົ້າ ໂຊກດີມີແຮງ. ອໍ ອັນນີ້ຄືຮ້ານເຂດຢູ່ບ້ານນາດອນ. ເອີ ໂຢ ຂາຍເຄື່ອງຂາຍຂອງຢູ່ນີ້ ມີຜັກມີຫຍ້າ. ແຕ່ເຮົາເມືອຍາວເລີຍ ເລີຍບໍ່ໄດ້ຊື້ຄົນເອີຍ. ເທື່ອໜ້າເຮົາຊິຊື້ເດ້ ເດ້. ຄົບຈົບຢູ່ ສະໝອງກ້ວຍທຸກຄົນເອີຍນະ. ເອີ ສຸດຍອດນີ້ ຜັກມາຈຳໜ່າຍເຂດບ້ານເຮົານີ້ ສະກັດຈາກທຳມະຊາດໂດຍສະເພາະເລີຍໄດ໋. ເອີ ໄດ້ອາຫານຈາກທຳມະຊາດທຸກຄົນ. ໂອ້ຍ ສຸດຍອດເນາະ ອາຫານດີຂອງແທ້ເລີຍນີ້ ສຸດຍອດທຸກຄົນເອີຍ. ເພິ່ນເອົາມາຂາຍ ຖ້າຜູ້ໃດທີ່ຢາກກິນອາຫານສັດປ່າກໍນີ້ໄດ໋ ມີຂາຍຢູ່. ໂອ້ ສຸດຍອດເລີຍ ໝູ່ບ້ານແຫ່ງນີ້ຖືວ່າໂອເຄໄດ໋ ສຳລັບຄົມໄດ໋ ເລາະໄປເລາະມາທຸກຄົນ. ເຮົາກໍໄດ້ຮຽນຮູ້ ແລະ ໄດ້ເຫັນວ່າຊາວບ້ານປູກຜັກປູກຫຍ້າກໍສາມາດວາງຈຳໜ່າຍຂາຍໄດ້ ເພື່ອລາຍຮັບເສີມໃຫ້ຊາວບ້ານ ເພື່ອມີເງິນຊື້ເກືອແປ້ງນົວ ແລະ ກໍໄດ້ເຫັນວ່າໃນໝູ່ບ້ານເຂົາກໍມີຮ້ານສ້ອມແປງລົດຈັກ ກໍສາມາດແປງໄດ້ ມີຮ້ານຂາຍເຄື່ອງທົ່ວໄປນະ ນ້ຳດື່ມອີ່ຫຍັງຕ່າງໆ ແລະ ກໍໃຊ້ຊີວິດແບບສະດວກສະບາຍ ແບບງຽບສະຫງົບ. ແລະ ກໍໝູ່ບ້ານເຂົານີ້ມີນ້ຳໃສ ແຕ່ບໍ່ແມ່ນນ້ຳປະປາ ນ້ຳດຶງມາແຕ່ພູ ແຕ່ບ້ານເຂົາບໍ່ໄດ້ມີວັດວາອາຮາມໃດ. ການເຊື່ອຖືກໍຄືແບບບັນພະບຸລຸດຂອງເຂົາຍັງໃຊ້ແບບຮີດດັ້ງເດີມເຂົານະ. ບາງຄົນກໍຊິວ່າ ເອີ ເວລາເຂົາເຈັບໄຂ້ໄດ້ປ່ວຍມີໂຮງໝໍບໍ່? ໂຮງໝໍບໍ່ໄດ້ມີຢູ່ນີ້. ໂຮງໝໍເວລາເຈັບປ່ວຍພຸ້ນ ເຂົາຊິໄດ້ໄປສະໝວຍ ໄປເມືອງສະໝວຍ. ເຂົາໄປເມືອງຕາໂອ້ຍມັນໄກເດ້ ເວລາເຈັບໜັກ. ແຕ່ນີ້ໄປເມືອງສະໝວຍກໍປະມານຫວ່າງ 5 ຫຼັກກໍໂອເຄຢູ່ນະ. ເວລາເຂົາເກີດລູກ ບາງຄົນກໍເກີດຢູ່ບ້ານກໍມີ. ເວລາເກີດລູກກໍຢູ່ເມືອງກໍມີ ເວລາເຈັບໄຂ້ໄດ້ປ່ວຍໄດ໋. ເອົ້າ ທຸກຄົນເອີຍ ສຳລັບຄລິບນີ້ກໍຂໍສິ້ນສຸດພຽງເທົ່ານີ້. ອາຊີບຂອງຊາວບ້ານກໍເຮັດໄຮ່ເຮັດນາເຮັດສວນມັນ. ຖ້າຮັກມັກຄລິບຄົມຊົນເຜົ່າກະໂດ ໃນການຖ່າຍທອດວິຖີຊີວິດຊົນເຜົ່າປະໂກະກະໂດກະໄຄຄືກັນ ກໍຢ່າລືມກົດໄລ ກົດແຊ ກົດຕິດຕາມ ແລະ ສຳຄັນກວ່ານັ້ນ ກົດກະດິ່ງແຈ້ງເຕືອນ ເພື່ອບໍ່ພາດຄລິບໃໝ່ໆໃຫ້ທຸກຄົນໄດ້ຮັບຊົມ ແລະ ກໍໃຫ້ກຳລັງໃຈບ່າວໂນດພາເລາະ ຈ້າງວິຖີຊົນນະບົດ ຄຸຍຄົນມັກເລາະນະ. ໄປໃສມາໃສ ບາງຄ່ຳບາງຄາວກໍໄດ້ໄປນຳກັນ ຮຽນຮູ້ວິຖີຊີວິດຊາວບ້ານນຳກັນນະທຸກຄົນ. ເອົາ ຂໍຂອບອົກຂອບໃຈທຸກຄົນ ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ເງິນຄຳໄຫຼລົງມາໃຫ້ທຸກຄົນເດີ. ອ້າວ ເທົ່ານີ້ເດີ.